ຂົນຄິງລຸກ ພໍ່ດາວບ້ານດອນ ຈັດການເອງ. ຫຼັງຈາກທີ່ທິດາລາວປ່ອຍຫົກເພງເກົ່າຂອງແມ່ຮັນນີໄປ, ພໍ່ດາວບ້ານດອນກະມີແນວຄິດຢາກສ້າງເປັນຄວາມສິລິມົງຄຸນໃຫ້ກັບລູກກັບຫຼານ, ກະເລີຍຈັດເອົາວັນທີ 21 ມົກກະລາຄົມ ຫຼືວ່າເດືອນ 1 ນີ້ເນາະ, ຈະເຮັດບວງສວງຫົກເພງຂອງແມ່ຮັນນີ ຢູ່ທີ່ສານບ້ານເກີດຂອງແມ່ຮັນນີ ສີອີສານ ລາຊະນີໝໍລຳດັງໃນອະດີດ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນອີກຄລິບໜຶ່ງທ່ານຜູ້ຊົມ. ທຸກໆຄົນເປັນຈັ່ງໃດ ກິນເຂົ້າກິນນ້ຳກັນແລ້ວຫຼືຍັງ? ກິນເຂົ້າສວຍ ພາສາລາວເຮົາເອີ້ນເນາະ. ບາດພາສາໄທ ຄັນວ່າກິນເຂົ້າສວຍນີ້ກໍຄືເຂົ້າຈ້າວ ເອົາໄປຫຸງມາ ເອີ້ນວ່າເຂົ້າສວຍ. ແຕ່ຄັນລາວເອີ້ນວ່າເຂົ້າສວຍນີ້ກໍຄືກິນເຂົ້າທ່ຽງເດີທ່ານຜູ້ຊົມ FC ແຟນຄລັບ. ຈົບຄລິບນີ້ແລ້ວ ເຈບໍ່ລາວກໍຈຶ່ງຈະໄປຫາຢູ່ຫາກິນ ໄປຄົວຢູ່ຄົວກິນກ່ອນ ເພາະວ່າຢູ່ຜູ້ດຽວເດ້ເນາະ. ທັກທາຍສະບາຍດີກັນຊ່ວງສາຍໆ ບ່າຍໆ, ບາງຄົນກໍກຳລັງກິນເຂົ້າກິນນ້ຳ, ບາງຄົນກໍກຳລັງໄປວຽກໄປວາເນາະ. ຜູ້ໃດມີເວລາວ່າງກໍພັດຜ່ານເຂົ້າມາເຫັນຊ່ອງເຈບໍ່ລາວ ກໍພາກັນຢຸດຟັງແດ່ຈັກໜ້ອຍໜຶ່ງ ເພາະວ່າເປັນເລື່ອງລາວທີ່ໜ້າສົນໃຈ. ການທຳບຸນ ການບວງສວງ, ບວງສວງນີ້ເພື່ອຄວາມເປັນສິລິມົງຄຸນໃຫ້ກັບຊີວິດ ໃຫ້ກັບການງານຂອງຄົນນັ້ນໆ ແລະ ຄັ້ງນີ້ກໍກ່ຽວຂ້ອງກັບບ້ານສີວິໄລ, ກ່ຽວຂ້ອງກັບຄອບຄົວພໍ່ດາວບ້ານດອນ, ກ່ຽວຂ້ອງກັບຄອບຄົວຂອງສິນລະປິນໂດ່ງດັງໃນອະດີດ ທີ່ເຂົາເຈົ້າຕັ້ງສາຍາໃຫ້ວ່າ ລາຊະນີໝໍລຳ. ເອີ່ຍຊື່ຂຶ້ນມາ ຫຼາຍຄົນກໍຄົງຈະຮູ້ແນ່ນອນແລ້ວທ່ານຜູ້ຊົມ. ເມື່ອປະມານ 15 ນາທີທີ່ຜ່ານມານີ້ ພໍ່ພູ ສີວິໄລ ໄດ້ອອກມາໂພສເຄື່ອນໄຫວວ່າ 21 ມົກກະລາຄົມ 2569 ພໍ່ດາວບ້ານດອນ, ນ້ອງທິດາລາວ ແລະ ບ້ານສີວິໄລ ທຳພິທີບວງສວງເພງແມ່ຮັນນີ ສີອີສານ. ອັນນີ້ແມ່ນຫຍັງນີ້? ນະ ສານລາຊະນີໝໍລຳ ວັດບ້ານເມີຍ ຕຳບົນດົງລິງ ອຳເພີກົມລາໄຊ ຈັງຫວັດກາລະສິນ. ທ່ານຜູ້ຊົມ FC ແຟນຄລັບ ເລື່ອງຂົນຫົວລຸກ ເລື່ອງຂົນຫົວລຸກ. ແລ້ວເຈບໍ່ລາວກໍບໍ່ແນ່ໃຈວ່າ ມື້ທີ່ງານບວງສວງນັ້ນ ມັນຈະມີມິນິຄອນເສີດຂຶ້ນຫຼືບໍ່? ຈະຍົກເວທີໄປຫັ້ນບໍ່? ຈະມີວົງໝໍລຳບໍ່ເນາະ? ຄັນບໍ່ມີວົງໝໍລຳ ກໍຢ່າງນ້ອຍໆ ກໍເອົາເວທີນ້ອຍໆໄປຕັ້ງ ໃຫ້ທຳການສະແດງຫົກເພງຂອງແມ່ຮັນນີ ເພື່ອກາບໄຫວ້ເຄົາລົບບູຊາ ຫຼືວ່າຈະບວງສວງ ຈຸດທູບຈຸດທຽນ ມີຂັນໝາກບອກໝາກເມັງ ໝາກໄມ້ທຸກຊະນິດ ແລ້ວກໍເອົາພໍ່ດາວ ເອົານ້ອງທິດາລາວ ເອົາພໍ່ພູ ສີວິໄລ ກັບຄອບຄົວສີວິໄລ ສິນລະປິນຕ່າງໆ ໄປຢືນກາບໄຫວ້ຈຸດທູບຈຸດທຽນ ຈົບແລ້ວກໍແລ້ວຫຼືບໍ່? ອັນນີ້ເຈບໍ່ລາວບໍ່ຊາບເດີ. ແຕ່ວ່າເວລານີ້ ພໍ່ພູ ສີວິໄລ ແຈ້ງປັດຈຸບັນນີ້ ເວລາເປັນເດືອນພຸ້ນໃດ໋. ດຽວນີ້ກໍວັນທີເທົ່າໃດ ເປັນເດືອນກວ່າ ຫຼືວ່າເຂົາເຈົ້າຈະມີການບວງສວງງານໃຫຍ່ຫຼືບໍ່? ອາດຈະໄດ້ເຫັນພໍ່ດາວບ້ານດອນມາຈັບໄມອີກຄັ້ງໜຶ່ງກໍເປັນໄປໄດ້ ເພາະປັດຈຸບັນນີ້ພໍ່ກຳລັງຝຶກຝົນຫຼໍ່ຫຼອມ ໃຫ້ຮ່າງກາຍແຂງແຮງ ໃຫ້ຢືນໝັ້ນທ່ຽງສາກ່ອນ ແລ້ວຄຳເວົ້າຄຳຈາກໍຄ່ອຍຝຶກໄປໃຫ້ມັນຄ່ອງແຄ້ວຂຶ້ນ ກັບຄືນມາເປັນປົກກະຕິ. ຄັນຖ້າວັນນັ້ນເຫັນພໍ່ດາວໄດ້ມາຢືນຄູ່ກັບນ້ອງທິດາລາວ ໂອ້ຍ ພໍ່ດາວບ້ານດອນຄົງຈະນ້ຳຕາຕົກ ຄົງຈະຄິດພໍ້ຕອນສະໄໝນັ້ນ ເຄີຍຢືນຄຽງຂ້າງກັບແມ່ຮັນນີ ສີອີສານ ເພາະເປັນເດັກນ້ອຍສະໄໝນັ້ນທີ່ຕົນເອງເປັນຜູ້ປຸກປັ້ນຂຶ້ນມາ ສັວຈະມີຊີວິດແບບໂດ່ງແບບດັງ ແບບຂ້າມຟ້າເລີຍແຫຼະ ຂ້າມຟາກຟ້າເລີຍ. ສະຫະລັດອາເມລິກາ ຄົນລາວຄົນໄທຢູ່ຕ່າງແດນກໍຮູ້ຈັກແມ່ຮັນນີກັນລະເນລະນາດ ບໍ່ຕ້ອງເວົ້າເລີຍວ່າສະເພາະລາວກັບໄທນີ້ຮູ້ຢູ່ແລ້ວ. ຕອນນັ້ນຄວາມໂດ່ງຄວາມດັງ ຄັນວ່າແມ່ບໍ່ໂດ່ງບໍ່ດັງ ສາຍາຂອງແມ່ຄົງບໍ່ຢູ່ຕິດຫູທຸກວັນນີ້. ຖາມວ່າເຈບໍ່ລາວເກີດທັນບໍ່? ອາຍຸ 36 ປີ ກໍໜ້າຈະເກີດທັນ ແຕ່ວ່າເຈບໍ່ລາວບໍ່ຮູ້ແມ່ຮັນນີເປັນໃຜເດ້. ເຈບໍ່ລາວມາຮູ້ຈັກແມ່ຮັນນີ ກໍຄືຮູ້ຈັກຊ່ອງຢູທູບຂອງຕະຫຼົກທ່ານໜຶ່ງເນາະ ຂອງຕະຫຼົກທ່ານໜຶ່ງກໍແລ້ວກັນ. ເຄີຍໄປຖ່າຍທຳຢູ່ທີ່ບ້ານເກີດແມ່ຮັນນີ ເຄີຍໄປຖາມພີ່ສາວຂອງແມ່ຮັນນີ ແລະ ເຈບໍ່ລາວກໍຈຶ່ງຮູ້ຈັກແມ່ຮັນນີ. ແຕ່ວ່າເຈບໍ່ລາວບໍ່ຮູ້ວ່າແມ່ຮັນນີເປັນສິນລະປິນໂດ່ງເປັນດັງ ແລະ ເພງໃດເປັນເພງຂອງແມ່ຮັນນີ ເຈບໍ່ລາວບໍ່ຮູ້ໃດ໋. ຈົນມາຮູ້ດີຮູ້ດັກ ກໍຄືມາຕິດຕາມອຸ໋ງອິງ ເພັດບ້ານແພງ ມີການໄປບະໄປບົນ ໄປແກ້ບະແກ້ບົນ ເອົາລົດແຫ່ໄປ ຄົນຮຸ້ມກັນໄປທັງປະເທດ ເຕັມຢູ່ສານຢູ່ທັງສີສະເກດ. ຕອນນັ້ນແຫຼະຈຶ່ງມາຮູ້ຈິງຮູ້ຈັງ ໂອ້ ແມ່ຮັນນີເປັນຜູ້ນີ້ ເປັນເຈົ້າຂອງເພງດັງເພງນີ້ ໂອ້ ມັນເປັນແນວນັ້ນເດລະ. ນີ້ແຫຼະຄືທີ່ມາ ຈົນເຮັດໃຫ້ເຈບາວລາວໄປຊອກຫາຂໍ້ມູນ ໄປຄົ້ນຄວ້າຫາປະຫວັດຄວາມເປັນມາຂອງແມ່ຮັນນີ ຈຶ່ງມາຮູ້ວ່າ ໂອ້ຍ ຄົນປຸກຄົນປັ້ນຄືພໍ່ດາວບ້ານດອນ. ແມ່ຮັນນີເຂົ້າວົງການດັງປ່ຽງປັ້ງກໍຄືຕອນອາຍຸ 16 ປີເນາະ. ຫ້ວຍ ສະໄໝກ່ອນນີ້ຄັນດັງກະດັງແທ້ໃດ໋. ການປັ້ນຄົນນີ້ມັນບໍ່ໄດ້ປັ້ນຫຍຸ້ງປັ້ນຍາກສະໄໝກ່ອນນະ. ຄັນບຸນວາສະໜາເຈົ້າມີນະ ເຮັດເພງໃຫ້ເຈົ້າເພງໜຶ່ງສອງເພງ ມັນກະໂດ່ງກະດັງ. ບໍ່ຈຳເປັນຕ້ອງໄປໂຄສະນາຄືທຸກມື້ນີ້. ທຸກມື້ນີ້ຄົນດັງ ຖາມວ່າດັງເພາະບຸນວາສະໜາມີບໍ່? ມີ. ແຕ່ສ່ວນໃຫຍ່ຄົນໂດ່ງຄົນດັງທຸກມື້ນີ້ນະ ໂດ່ງດັງເພາະສື່ໂຊຊຽວ, ໂດ່ງດັງເພາະມີທຶນໃຫຍ່, ເຮັດໂຄສະນາໄປຕິກໆ, ປະກາດຂ່າວໄປຕິກໆເນາະ. ວົງໃດມີເງິນຫຼາຍ, ຄ້າຍໃດມີເງິນຫຼາຍ ກະຈ້າງໃຫ້ເຂົາໂຄສະນາໃຫ້, ມັນກະໂດ່ງກະດັງກະມີ. ແຕ່ວ່ານ້ອງທິດາລາວຂອງພວກເຮົານີ້ໂດ່ງດັງເພາະມີບຸນວາສະໜາ, ມີບຸນຫຼັກສັກໃຫຍ່. ເພາະວ່າພໍ່ພູສີວິໄລເຮັດກະເຮັດໄປຕາມມີຕາມເກີດ, ບໍ່ໄດ້ວ່າ ໂອ້ ໂຄສະນາໃຫຍ່ໂຕມະໂຫຖານຄືຄ້າຍອື່ນເຂົາເຮັດໃດ໋. ເຮັດແລ້ວກະປ່ອຍ, ເຮັດແລ້ວກະປ່ອຍ, ບໍ່ຕ້ອງລໍຖ້າຈັງຫວະເວລາດອກ. ຄ້າຍອື່ນນີ້ຕ້ອງລໍຖ້າຈັງຫວະເວລາ, ປ່ອຍຊ່ວງນີ້ເຮົາຈຶ່ງບໍ່ມີຄູ່ແຂ່ງ, ປ່ອຍຊ່ວງນັ້ນມັນຈຶ່ງຈະດີ. ແຕ່ພໍ່ພູສີວິໄລປ່ອຍໄປໂລດ, ທັງໆທີ່ທຸກມື້ນີ້ ຂ່າວກະແສຂອງໄພສົງຄາມຢູ່ຊາຍແດນກໍມາກົບເກື່ອນຂ່າວອັນອື່ນໄປຢູ່ແລ້ວ. ຄົນກໍຊິໄປຮຸ້ມເບິ່ງແຕ່ຂ່າວສົງຄາມພຸ້ນ, ແຕ່ພໍ່ພູສີວິໄລບໍ່ສົນ, ບໍ່ສົນເລື່ອງອັນນັ້ນແຫຼະ, ເພາະບໍ່ໄດ້ເຮັດເປັນທຸລະກິດເດ້, ເຮັດມາປ່ອຍເພື່ອເຮັດຄວາມມ່ວນຄວາມຊື່ນ, ສ້າງໃຫ້ FC ແຟນຄລັບໄດ້ສະໜຸກສະໜານກັນເນາະ. ເຮົາກໍຫວັງວ່າ FC ແຟນຄລັບຈະໄດ້ຮັບຮູ້, ເຈບາວລາວໄດ້ຍິນຂ່າວ ເພິ່ນອອກມາໂພສໃນຖານະຜູ້ທີ່ຕິດຕາມ ຜູ້ທີ່ກະທຳຂ່າວ ກໍຂໍເປັນກະບອກສຽງ ບອກຂ່າວປ່າວປະກາດງານບຸນໃຫຍ່ທີ່ຈະມາເຖິງຂອງຄອບຄົວສີວິໄລ ຂອງນ້ອງທິດາລາວ ຮ່ວມກັບພໍ່ດາວບ້ານດອນ. ມັນຄົງຈະເປັນງານບຸນໃຫຍ່ ແລະ ເປັນງານບຸນທີ່ດີແລະ ງານບວງສວງ. ທ່ານຜູ້ຊົມ FC ແຟນຄລັບເນາະ ກໍຝາກຝັງໃຫ້ທຸກຄົນກໍແລ້ວກັນ. ກໍຫວັງວ່າ FC ແຟນຄລັບຂອງທິດາລາວເຫັນແລ້ວກໍຈະພາກັນກົດໄລກົດແຊ ແຊໄປໃຫ້ FC ຂອງທິດາລາວຢູ່ທັງຟາກໄທ ຟາກລາວ ຢູ່ທັງສະຫະລັດອາເມລິກາ ຢູ່ທັງຕ່າງແດນ ໃຫ້ຮັບໃຫ້ຮູ້ໝົດສູ່ຜູ້ສູ່ຄົນ. ຈົ່ງກຽມຈິດກຽມໃຈ, ຜູ້ໃດຢູ່ໃກ້ກໍພາກັນໄປຮ່ວມ ວັນທີ 21 ຫຼືວ່າວັນທີ 21 ເດືອນ 1 ຫຼືວ່າມົກກະລາຄົມຂອງປີໜ້າ. ບອກຂ່າວໃຫ້ທົ່ວເຖິງກັນໝົດສູ່ຜູ້ສູ່ຄົນ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສົ່ງຂ່າວມາໄດ້ທາງໃຕ້ຄອມເມັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດຄລິບດີໆແບບນີ້ຕະຫຼອດໄປ. ທີ່ສຳຄັນຢ່າກົດຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ເຈບາວລາວ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.